ຄືຊິໄດ້ຢູ່ດອກ ແຕ່ວ່າໂຕນີ້ນີ້ຕ້ອງເອົາອອກໄດ໋ເພິ່ນວ່າ ແມ່ນບໍ່? ອອກແລ້ວ ຍັງຈະເອົາອອກຢູ່. ຢ່າຟ້າວເອົາອອກເດີ ຖ້າກັນກ່ອນເດີ. ມື້ໃດຈະເອົາອອກ. ຕ້ອງນັດກັນ ຕ້ອງນັດກັນເດ້ພີ່ນ້ອງເອີຍເນາະ. ໂອ້ ສູງເຕີບໄດ໋ນີ້. ຊິເອົາລົງທາງໃດຂະ ລົງ ມັນຊິໄປຢູ່ບໍ່? ໄປ. ເດິກແຕ່ບໍ່ເມື່ອຄືນນີ້? ເດິກເຕີບ. ຈົນມັນຢາກນອນ ມັນກໍບໍ່ຢາກໃຫ້ເມືອເດ້ ມັນກໍ ບັກນ້ອຍນະ ຈົນທ້າວເພິ່ນນອນຕິ. ເປັນໃດ ພໍອີ່ມແລ້ວບໍ່? ອີ່ມກ່ອນລູກເນາະ. ປ້ອນເຂົ້າລູກແຕ່ພໍອີ່ມ ພີ່ນ້ອງເອີຍເນາະ. ທັງວ່າຄຳຫຼ້າ ນັ້ນແຫຼະພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປນຳກັນ ກະຊິປະມານນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ຕໍ່ຢູ່ທີ່ EP 3 ເນາະ. ຂຸດໄປຂຸດມາ ກະເດິກເດ້ພີ່ນ້ອງເອີຍເນາະ. ໂອ້ຍ ເນາະ ໄດ້ເດ້ນີ້ເນາະ. ລົງອີກຊ່ຳນີ້ກໍລົງໄດ້ແລ້ວ ເນາະ. ເອົາອີກຊ່ຳນີ້ເນາະ. ເອົາອີກຊ່ຳນີ້ພີ່ນ້ອງເອີຍ. ໃນເລື່ອງຂອງການຂຸດອັນນ່າ ຂຸມຫ້ອງນ້ຳນີ້ນະ ແມ່ນໆ ປະມານນັ້ນ. ພໍດີ ອັນນີ້ນີ້ ຖ້ວມໜ້ອຍໜຶ່ງ ຖ້ວມໜ້ອຍໜຶ່ງ. ປະມານນັ້ນ ພໍດີ ລົງໄວ້ຈັກ 20 ເຊັນ. ແມ່ນໆໆ ຄຶບ ໂອ້ ລາວມີສ່ວນໂດດໄດ້ເນາະ ຄືແນ່ ໃຄກວ່າສຽມຈົກເດ້ເຮີ້ຍ. ຢູ່ຖຽງກະດວງໜຶ່ງ. ນີ້ເດ້ພີ່ນ້ອງເອີຍເນາະ ທັງບ່າວຄຳຫຼ້າເດີພີ່ນ້ອງເດີເນາະ. ເດີ ໃຄແນ່ແຕ່ມັນເປັນດິນຊາຍເນາະ ຂຸດເດິກສ່ຳໃດກໍຍັງບໍ່ພໍ້ດິນແຮ່ເນາະ. ໂອ້ຍ ເພື່ອຊິພໍ້ດິນແຮ່ເຂົາແຮງ ເພື່ອຊິພໍ້. ແຕ່ວ່າຄືເຫັນນ້ຳສ້າງນ້ຳກິນນະ ແມ່ນບໍ່? ເຫິງ ອັນນັ້ນນະ ຂຸດໄກເຫິງເຕີບບໍ່ນະ ເພື່ອຊິພໍ້? ເຕີບເດ້ ສາມ ຮະ? ສາມສຽມ ສາມສຽມ. ອໍ ຄວາມເລິກແຮ່. ເພື່ອຊິຮອດແຮ່ເນາະ ເພື່ອຊິຮອດແຮ່. ເດິກໆ ມັນເດິກພີ່ນ້ອງເອີຍເນາະ ມັນກໍເລີຍສະບາຍບາດນີ້ເນາະ. ແຕ່ວ່າຄັນ ກະຖືວ່າ ຄືເວົ້າແນ່ຫັ້ນແຫຼະ ຝົນມັນຍັງບໍ່ແມ່ນວ່າຖືກບັ້ນຝົນເນາະ. ແຖວນີ້ມັນບໍ່ໄດ້ຄືທາງບ້ານເຮົາໄດ໋ພີ່ນ້ອງເອີຍເນາະ. ຢູ່ບ້ານເຮົານີ້ມັນຕົກອັ່ງແຫຼະ ມັນຊິມີນ້ຳອອກບໍ່ໄດ໋ບາດນີ້. ຄັນຕົກບາດນີ້ຂ້ອຍຢ້ານອອກບໍ່ນີ້ ເນາະ. ຍັງບໍ່ເຫຼືອຢູ່ນີ້ ຍັງບໍ່ເຫຼືອຢູ່ເນາະ. ຢ້ານອອກບໍ່ຢູ່ຄັນຕົກບາດ. ຄັນບໍ່ຕົກນີ້ ຄັນບໍ່ຕົກ ຄັນນັ້ນນ້ຳນີ້ຢູ່ອ່າງນີ້ແຫຼະ ພໍແຮງແລ້ວນ້ຳ. ອັນນີ້ມັນເພິ່ນຢາກອ່າງໄດ້ນີ້ເນາະ. ອ່າງໄວ້ແລ້ວນີ້ ອ່າງໄດ້ໂຕນີ້ ພຽງພີ້ໄດ້ຍັງ. ຖ້າຫາກວ່າປຸກເຮືອນແຖວນີ້ນີ້ ພໍ່ຄິດວ່າແນວໃດນີ້? ທາງອອກແມ່ນບໍ່? ເອົາຫຍັງ? ເອົາຂີ້ດິນໂພນນີ້ບໍ່? ຕ້ອງແປງ ເອົາລົດດຸດບໍ່ແປງ ຫຼືວ່າຈັ່ງໃດ? ວ່າຊິຂຸດ ວ່າຊິຊວນມັນຂຸດ. ອັນນີ້ບໍ່? ຂຸດຕິ ເອົາອີງຕາມເນາະ ອີງຕາມສະພາບໜ້າດິນນີ້ແຫຼະເນາະ ແລ້ວກະແທກໃສ່ເນາະ. ມັນກໍວ່າຊິເອົາລົດແປງ ມັນກໍ ລົດມັນບໍ່ຄ່ອຍເຂົ້າມານະ. ເຂົາບໍ່ກ້າມາບໍ່? ບໍ່ຄ່ອຍເຂົ້າ. ເຂົາບໍ່ເຂົ້າມາຍາມນີ້ ຍາມແລ້ງ ແມ່ນ. ຂຸດກໍໄດ້ເນາະ. ມັນກໍບໍ່ໄດ້ແບບວ່າເຖິງຂັ້ນອັນນ່າ ຫຼວງຫຼາຍພໍມື້ນະພີ່ນ້ອງເອີຍເນາະ. ບໍ່ຫຼາຍນະ. ແມ່ນໆ ມີແຕ່ເອົາໂພນຕົວນັ້ນອອກ ແລ້ວກໍຊິ ໂພນຕົວນັ້ນອອກກໍຈຽນພຽງໆ. ແມ່ນ ພໍດີມັນຈັ່ງແໜ້ນເນາະ ເວລາເຮົາຝັງເສົາເນາະ. ແມ່ນ ຝັງເສົາມັນຈັ່ງແໜ້ນພີ່ນ້ອງເອີຍ. ມັນຈັ່ງ ແລ້ວກໍປັບເອົາແຫຼະ ປັບເອົາໜ້າດິນເອົາ ປັບເອົາໜ້າເສົາເອົາບາດນີ້ເນາະ. ຄືຊິໄດ້ຢູ່ດອກ ແຕ່ວ່າໂຕນີ້ນີ້ຕ້ອງເອົາອອກໄດ໋ເພິ່ນວ່າ ແມ່ນບໍ່? ອອກແລ້ວ ຍັງຈະເອົາອອກຢູ່. ຢ່າຟ້າວເອົາອອກເດີ ຖ້າກັນກ່ອນເດີ. ມື້ໃດຈະເອົາອອກ. ຕ້ອງນັດກັນ ຕ້ອງນັດກັນເດ້ພີ່ນ້ອງເອີຍເນາະ. ໂອ້ ສູງເຕີບໄດ໋ນີ້. ຊິເອົາລົງທາງໃດຂະ ລົງ ມັນຊິໄປຢູ່ບໍ່? ໄປ. ເອົາດີໆໄດ໋ເນາະ ສ່ຽວໄປໃສ່ເຮືອນເພິ່ນນະພໍແຮງ. ໂຕນີ້ໄດ້ລະວັງ ເອົາລົງມາພີ້ໄດ້ບໍ່? ຕ້ອງເອົາລົງມາພີ້ນະ ເຮົາວ່າ. ເອົາ ຄືເບິ່ງຄືໜຶ້ງໄປທາງລົດພຸ້ນເນາະ. ໄດ້ຄືກັນເນາະ. ສ່ຽງເດ້ ວ່າຄຳວ່າເອົາໜ້າລົງພຸ້ນ ຢ້ານມັນປີ້ນ ຢ້ານມັນຂະບັງກັບເຮືອນເຂົາ. ຄັນເອົາໜ້າລົງພຸ້ນແລ້ວມັນຊິປີ້ນ ປີ້ນທາງພີ້ ມັນກໍມາທາງພີ້. ຕ້ອງມາທາງລົດເນາະ. ມາທາງລົດພີ້ ພີ່ນ້ອງເອີຍ. ມື້ໃດເອົາອອກແລ້ວຈັ່ງນັ້ນກັນໄດ້ ໂຕນີ້ຢາກເຫັນຄືກັນ ພີ່ນ້ອງເອີຍເນາະ. ແມ່ນແຫຼະ. ຢາກເຫັນຄືກັນ. ເພາະວ່າຄັນເຮົາຊິປະໄວ້ແບບນີ້ນີ້ ມັນຢ້ານເດ້ ຢ້ານອັນຕະລາຍ. ເວົ້າແຕ່ມື້ມາເຫັນພຸ້ນ. ເອົາ ດຽວເຫັນ ດຽວຕ້ອງເອົາລົງແລ້ວ. ໂອ້ ແຕ່ກີ້ເພິ່ນຍັງວ່າມີກົກໄມ້ໃຫຍ່ຫຼາຍເດ້ຢູ່ນີ້ເນາະ. ຢ້ານຢູ່ໃດ໋ ຢ້ານຢູ່ ຄັນມີກົກໄມ້ໃຫຍ່. ໃຄແນ່ໂຕນັ້ນມັນໄກເຮົາແນ່ ໂຕນັ້ນເນາະ ກົກກະເດົາໂຕນັ້ນ. ໄກ. ມັນໄກເຮົາແນ່ ພີ່ນ້ອງ ຄັນວ່າເຮັດຢູ່ນີ້ກໍໄດ້ຢູ່. ເອົາກົກນີ້ອອກແລ້ວບໍ່ຢ້ານມັນນະ. ໂຕນັ້ນຢ້ານມັນ ໂຕນັ້ນເນາະ. ບໍ່ ຖຽງລາວກໍຕັ້ງໃກ້ກັນກັບກົກໄມ້ດີເນາະນີ້. ຕະກີ້ຍັງດີແລ້ວ ກົກໃຫຍ່ເບິດເລີຍ. ບໍ່ ໂຕນີ້ເຂົາບັກປີນີ້. ເຂົາບັກຫວ່າງໃດນີ້? ໂອ້ຍ ຢ້ານຢູ່ໃດ໋ ພີ່ນ້ອງເອີຍເນາະ. ມັນມີຕົ້ນໄມ້ໃຫຍ່ຫຼາຍນີ້. ຢຸດອີກມື້ນີ້ກັບມື້ອື່ນເນາະ. ມື້ວັນພຸດກັບວັນພະຫັດນີ້ບຸກວຽກໄຮ່ວຽກນາ. ມື້ວັນພຸດເພິ່ນຊິຂຶ້ນໄປຫຼົກກ້າ. ຫຼົກກ້າໄວ້ ຢູ່ພຸ້ນບັດແຮງໄກ ຖຽງກໍບໍ່ມີ. ບໍ່ໄດ້ມີຖຽງບໍ່ຢູ່ພຸ້ນ? ມັນບໍ່ມີຖຽງ ມັນບໍ່ມີດິນສະເພາະ. ມີແຕ່ໄຮ່ນາ. ແມ່ນ. ແຕ່ວ່າດິນນາລະເປັນຂອງຕົວເອງຢູ່ແລ້ວ. ມັນບໍ່ມີດິນສະເພາະ. ເຮັດໃສ່ໄຮ່ນາໂລດເປັນຫຍັງ? ຈັ່ງວ່າແລ້ວມັນບໍ່ພໍນັ້ນແທ້ ມັນເສຍດາຍມັນໜ້ອຍ. ຢູ່ເນາະ. ມັນໜ້ອຍ. ມັນບໍ່ພໍຫຼາຍນີ້ນະ. ມັນບໍ່ພໍຫຼາຍຕິ. ດິນບໍ່ຫຼາຍ. ດິນບໍ່ຫຼາຍ. ເອີ ພີ່ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກໍເປັນສີງຽບໆແດ່ ເຮົາມາຄ່ຳນຳແດ່ ພີ່ນ້ອງເອີຍ. ມື້ນີ້ຜູ້ໃດຍັງຊິກັບລົງໄປທາງຫຼັກ 35 ອີກຢູ່ໃດ໋ ພີ່ນ້ອງເອີຍເນາະ. ພໍດີວ່າມີວຽກແດ່ເນາະ ມີວຽກຊິໄປວຽກກ່ຽວກັບວຽກຂອງບ່າວແສນເພິ່ນນັ້ນແຫຼະ. ບ່າວຈິດກໍຄືເວົ້າແດ່ແຫຼະ ຊ່ວງນີ້ກໍໄດ້ ຊິໄດ້ໄປນຳກັນເນາະ. ຟັງເບິ່ງມື້ອື່ນ ຄັນວ່າມັນບໍ່ສວຍບໍ່ຊ້າກໍມານຳກັນ ຄັນວ່າມັນບໍ່ນັ້ນກໍຊິຂີ່ລົດຈັກ. ບ່າວຈິດກໍຊິໄປວຽກຂອງທາງບ່າວຈິດຄືກັນມື້ອື່ນຫັ້ນນະ. ຂອງຄ້າຂອງຂາຍຫັ້ນແຫຼະພີ່ນ້ອງເນາະ. ອັນທີ່ທາງຜູ້ຫຼັກຜູ້ໃຫຍ່ອ້າຍເພິ່ນລົງທຶນໃຫ້ ເຮົາຍັງຮັກສາມັນໄດ້ຢູ່ໂຕນັ້ນພີ່ນ້ອງເອີຍເນາະ. ໂຕນັ້ນກໍມັນເປັນໝູນວຽນໄປໂຕນັ້ນເນາະ. ໝູນວຽນໄປ ເອົາໄປປະໄວ້ນາໂຕນັ້ນ ແລະ ດຳນາທາງພຸ້ນກໍຊິປະໄວ້ ຢ້ານເດັກນ້ອຍຢ້ານ. ບໍ່ ແຄມຕາ ຈັ່ງວ່າແທ້. ໂອ້ ປະເຂົາບໍ່ໄດ້ ປະບໍ່ໄດ້ເນາະ. ແຄມປ່າຊ້າ ນອນບໍ່? ບໍ່ເລີຍ ວ່ານອນນະ. ວ່າກາງເວັນກໍຊິຢ້ານຢູ່ບໍ່ເນາະ? ບໍ່ຄືເຮົາເດ້ຕິ. ບໍ່ຄືເຮົາ ເຂົາບໍ່ເຄີຍໄປ. ເອີ ເຂົາບໍ່ເຄີຍໄປເນາະ. ໂອ້ ເຫັນທາງແມ່ເພິ່ນເວົ້າຢູ່ໜ້າທົ່ງນັ້ນບໍ່ຊັ້ນ? ຈົນເປະເລີຍແຫຼະເພິ່ນວ່າ ແມ່ນບໍ່? ເປະເລີຍແຫຼະ ເປະປ່າຊ້າເລີຍວ່າຊັ້ນ. ພັນນີ້ ນີ້ ກົບມື ປາດໂທ້ ຄືໃກ້ກັນແທ້. ໃກ້ແລ້ວ. ເອີ ຢ້ານຢູ່ໃດ໋ ມີຄວາມຄິດຢູ່ໃດ໋ ພີ່ນ້ອງເອີຍເນາະ. ມີຄວາມຄິດກະດິກກະນຽມຢູ່ໃດ໋. ເພິ່ນວ່າແລ້ວວ່າຈະເຮັດໃຫ້ເຮັດຫ້ອງນ້ຳ ມັນຢ້ານປະເຂົາບໍ່ໄດ້. ເອີ ຕົວເອງແທ້. ໂອ້ຍເນາະ ຫ້າຫົກມື້ພຸ້ນແຫຼະຊິແລ້ວ. ໂອ້ ພຸ້ນໃດ໋ ເຂົາໄດ້ໄປດັບເໝືອນນະ 23 ໄຮ່ນະ. ໂອ້ ບໍ່ ໃນເລື່ອງຊ່າງນີ້ກໍໜ້າຈະມີເນາະ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນບັດຢາກໃຫ້ທາງເຖົ້າພໍ່ເພິ່ນນີ້ ພີ່ນ້ອງເອີຍ ເປັນຄົນເຮັດວ່າຊັ້ນຫັ້ນນະ. ເອີ ນີ້ຊ່າງ ບອກມາໃຫ້ກໍໄດ້ຢູ່ດອກ. ກັນເຮັດກໍເຮັດ. ຂຸດໃຫ້ຢູ່ດອກຂຸມ ຢາກເຮັດກໍແມ່ນຂອງເພິ່ນຢູ່. ເອີ ເບິ່ງກ່ອນ ບອກເອົາແນະນຳເອົາແຫຼະ ເຈົ້າກໍ ຄຳວ່າມັນຈຳເຈດີເດ້ເນາະ. ເອີ ມາແນະນຳເອົາ ຊ່າງມາເຮົາກໍລົງ ເບິ່ງມັນເຂົາເຮັດນັ້ນເບິດຢູ່ດອກ. ແຍ່ພີ່ນ້ອງເອີຍ ແລ້ວຂຸດຂຸມຫ້ອງນ້ຳໃຫ້ພີ່ນ້ອງເອີຍ ນີ້ເດ້ ນີ້ ກັບບ່າວຄຳຫຼ້ານະ. ໂອ້ ຢິກໃສ່ ຢິກໃສ່ຕິເນາະ. ເປັນອ່ອນໆໜຶ່ງ. ເປັນດິນຊາຍພີ່ນ້ອງເອີຍເນາະ. ພໍດີງາມ. ໃຄຢູ່ມັນບໍ່ແດດຄືຊ່ວງໜຶ່ງ ຊ່ວງໜຶ່ງແດດແຮງອີ່ຫຼີເດ້ພີ່ນ້ອງ. ປາດໂທ້ ແດດຈົນປວດຫົວເນາະ. ມີແຕ່ເບິ່ງໄປຫັ້ນແຫຼະພີ່ນ້ອງເນາະ ຫາຊິເປັນຈັ່ງໃດ ເຮັດແບບໃດກໍໄດ້ ລໍຕິດຕາມຮັບຊົມ ເບິ່ງໄປນຳກັນ. ດິນເພິ່ນນີ້ກວ້າງ ບ່ອນຫ້ອງນ້ຳກັບອັນນ່າ ນ້ຳນັ້ນກໍໄກກັນຢູ່. 2 ແມັດ 80 ກໍໄດ້ແລ້ວນີ້. ນີ້ບໍ່? ເຮັດໂລດແຫຼະເນາະ. ຖືວ່າພໍດີທໍ່ລົງເລີຍອັນນີ້ເນາະ. ບາງຄົນເຂົາເຮັດຫຍັງກໍພໍດີອັນນ່າ ຫຍັງກໍຂຸດຂຸມແບບວົງມົນຫັ້ນນະ. ເອົາລົງຍາກເດ້ແນວວ່າເນາະ ເອົາລົງຍາກເດ້ ໄຫຼລົງໂລດ. ຂຸດຂຸມພໍດີທໍ່ເລີຍພີ່ນ້ອງເອີຍ. ປາດໂທ້ ນັ້ນບໍ່ມີບ່ອນຫຼີກ. ແມ່ນ ແຕ່ວ່າຍາກຢູ່ໃດ໋ ສູດໃຜສູດ ພີ່ນ້ອງເອີຍເນາະ. ທາງນັ້ນປ້ອນເຂົ້າໃຫ້ລູກຈັກແນວໃດຕິ ປ້ອນເຂົ້າໃຫ້ລູກຕົວເອງກໍກິນນຳ. ພີ່ນ້ອງເອີຍເນາະ ເບິ່ງໄປນຳກັນ. ໃນນີ້ແຫຼະ ຕຽງເພິ່ນກໍຍ້າຍໄປຢູ່ຫັ້ນ ພໍດີຢູ່ຫັ້ນພີ່ນ້ອງ ມັນມີສັນຍານເດ້ ບ່ອນທີມງານນັ່ງຫັ້ນເດ້ ກໍນັ່ງຢູ່ທາງບ່າວຄຳຫຼ້າ ມັນມີສັນຍານ ກໍຊິພາກັນເອົາຕຽງປະໄວ້ບ່ອນເກົ່າຄືເກົ່າຢູ່ຫັ້ນແຫຼະ ມັນມີສັນຍານວ່າຊັ້ນ. ເດິກເຕີບບໍ່ເມື່ອຄືນນີ້? ເດິກເຕີບ. ຈົນມັນຢາກນອນ ມັນກໍບໍ່ຢາກໃຫ້ເມືອເດ້ ມັນກໍ ບັກນ້ອຍນະ ຈົນທ້າວເພິ່ນນອນຕິ. ເພິ່ນຢາກນອນ. ຈົນທ້າວເພິ່ນນອນ ພີ່ນ້ອງເອີຍເນາະ. ເບິ່ງໄປ ຂຸດລົງໄປ ຂຸດລົງໄປ ຄືອັນນ່າ ຊື້ນເຂົ້າ ຊື້ນເຂົ້າຕິ. ໂອ້ຍ ວ່າຢ້ານມີນ້ຳ ຊົງຢູ່ເດ້ ຊົງຊິປຽກຢູ່ເດ້ນີ້ ພີ່ນ້ອງເອີຍເນາະ. ໂອ້ຍ ເດັກເອີຍ. ມັນຊິປຽກ ກອດຄໍຄືເກົ່າ ກອດຄໍຄືເກົ່າ ນ້ຳ ນ້ຳ. ໃຫ້ໄດ້ຈັ່ງນັ້ນ ໂອ້ຍ ເອົາໃຈຍາກແທ້ຫວາ ຄົນນ້ອຍນີ້ຮະ. ເບິ່ງໄປພີ່ນ້ອງເອີຍເນາະ ຂຸດມື້ດຽວເດ້ນີ້ເນາະ. ມາມື້ອື່ນໝູ່ຄູ່ເພິ່ນຊິຕົກໃຈຢູ່ດອກພີ່ນ້ອງເອີຍເນາະ ເດິກໃດໆພຸ້ນ. ມາເຕີຊິ ເປັນໃດ ພໍອີ່ມແລ້ວບໍ່? ເອົາອີ່ມກ່ອນລູກເນາະ ປ້ອນເຂົ້າລູກແຕ່ພໍອີ່ມພີ່ນ້ອງເອີຍເນາະ. ທັງວ່າຄຳຫຼ້າ ນັ້ນແຫຼະພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປນຳກັນ ກະຊິປະມານນີ້ແຫຼະ. ມາ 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 ມາຂຸດຊ່ອຍກັນແດ່. ນີ້ແຫຼະພີ່ນ້ອງເນາະ ເອົາໂພນນີ້ອອກແລ້ວຂຸດກັນ. ໃຄຢູ່ດອກ ຂີ້ດິນມັນມີຫົວຫຍ້າເນາະ ຄັນມັນບໍ່ແມ່ນດິນອັນນ່າຖົມນະ ມັນແໜ້ນຢູ່ດອກພີ່ນ້ອງເນາະ. ແຕ່ ຖ້າເປັນດິນຖົມນະ ຄືເວົ້າແນ່ແຫຼະເນາະ ຕ້ອງລໍຖ້າຝົນຟ້າຝົນໂຮຍ. ມັນປຽກເລີຍ ບ່າວແສນ ນ້ຳຊິອອກເລີຍ. ນ້ຳຊິອອກແລ້ວບໍ່? ປຽກເລີຍ. ໃຫ້ຄົນນ້ອຍແຖວນີ້ນະເຮີ້ຍເນາະ ກາງຄືນນີ້ພາກັນມາຂຸດນີ້ເນາະ. ນ້ຳຊິອອກບໍ່? ນ້ຳຊິອອກບໍ່ແລ້ວວ່າ? ຊົງຢູ່ໃດ? ຈັບໝໍນີ້ລົງມາສ້າງຢູ່ກ່ອນ. ອ້າວ ບໍ່ຢອກຊື່ໆ ໂອ້ຍເນາະ ມີແຕ່ເດັກນ້ອຍ. ເບິ່ງໄປພີ່ນ້ອງເອີຍເນາະ ນີ້ແຫຼະ ຊິໄດ້ອອກພີ່ນ້ອງເອີຍ. ຈັກເມັດນີ້? ປ້ອນເຂົ້າລູກແລ້ວກໍມາ ເອົາລົງສາມເລີຍ ເອົາລົງສາມທໍ່ ເອົາລົງສາມທໍ່. ໃກ້ໆ ຜັກກະເດົາ ໃກ້ຫ້ອງນ້ຳບໍ່ ໄດ້ຍ່າງມາອາບນ້ຳ. ພໍດີແບບ ໂອ້ ອັນນີ້ກິນໄດ້ນີ້ເນາະ ແມ່ນບໍ່? ກິນໄດ້ແລ້ວ ພໍດີແລ້ວ. ມັນປຸງນະບໍ່? ພໍດີແລ້ວ ສະຫຼຸບຫ້ອງນ້ຳ ພໍດີເອົາ ເນາະ. ແກ້ມ ເອົາເສົາມານີ້ກໍສະຫຼຸບອີກແລ້ວ. ເອົາເສົາມາກໍສະຫຼຸບເລີຍບໍ່? ໂອ້ຍ ບອກກັນແດ່ເດ້ ບ່າວຄຳຫຼ້າເອີຍເນາະ. ຊິບໍ່ໄດ້ຕຽມ ຊິບໍ່ໄດ້ກິນມາແຕ່ຂ້າງນອກໃດ໋. ຂຽນເບີໂທມາ. ຈະເອົາເບີໂທຫ້າງໃດ໋. ຢ່າເອົາເບີໂທຫ້າງໄດ້ຕິ. ໂດຍ. ວ່າດອກເອີຍ ຈັກເທົ່າໃດແລ້ວກໍ ສ່ຳນີ້ປະມານໄດ້ແລ້ວແມັດໜຶ່ງເນາະ. ໄດ້ລະແມັດໜຶ່ງ ຖ້າວ່າສາມທໍ່ມັນກໍ 3 ແມັດພຸ້ນລະ. ບໍ່ຮອດ ບໍ່ຮອດ ບໍ່ຮອດບໍ່? ແມັດ 50 ເດ້ ທໍ່ໜຶ່ງນະ. 50 ເຊັນ. ທໍ່ແມັດ 50 ບໍ່ຮອດແມັດເນາະ. ແມ່ນ ບໍ່ຮອດແມັດ ບໍ່ຮອດແມັດ. ຄວາມກວ້າງມັນຈະແມ່ນຢູ່ແມັດ. ແມ່ນ. ແຕ່ຄວາມມັນເລິກ ຢືມມືໃສ່ໂລດ. ໂອ້ ມີແຕ່ມາຫາເດັກຢູ່ແຖວເຂດນີ້ເນາະ ເປັນຕາມ່ວນຢູ່ດອກເຮີ້ຍ. ຖາມແລ້ວເຮີ້ຍເນາະ. ພຸ້ນແຫຼະ ມື້ຈຶ່ງຕໍ່ກັນ ພີ່ນ້ອງເອີຍເນາະ ຈຶ່ງຕໍ່ກັນ ຈັ່ງໃດກໍໄດ້. ພຸ້ນແຫຼະ ທາງບໍ່ຈິດກະ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ກໍຊິໄດ້ຈົບແລ້ວກໍພາກັນເມືອແລ້ວ. ມື້ນີ້ບໍ່ໄດ້ຢູ່ກິນເຂົ້າແລງນຳຊັບມື້ນີ້ເອີຍ ບ່າວຄຳຫຼ້າເອີຍເນາະ. ໂອ້ຍ ແຊບໄດ໋ ໂອ້ຍເນາະ. ບັດມື້ຄົງກິນແຊບໂລດ ບໍ່ໄດ້ອັນນ່າ ກິນເຂົ້າແລງນຳ ພີ່ນ້ອງເອີຍ. ມື້ກິນແຊບບໍ່ຢູ່ ມື້ກິນແຊບໆ ບໍ່ໄດ້ຢູ່ນຳ ໂອ້ຍເນາະ. ຄັກແນ່ດີ. ເດີນໄປຫຼິ້ນນຳອ້າຍ. ໄປໄດ້ໄໝ? ຢ້ານທາງລຸງເສີນນະ ປານລາຊິເອົາເຈົ້າ. ຢ້ານລະບໍ່? ຢ້ານອອກມາ. ໄປຫຼິ້ນພຸ້ນ ຍ່າງມານຳເພິ່ນຕະເຫຼີດຕະເຫຼີດ. ຫ້ອງນ້ຳ. ເອົາ ເບິ່ງໄປ ເບິ່ງໄປ. ປີ້ງຫຳບໍ່? ຊຶບ ເບິ່ງໄປ ພຸ້ນ ຂຸດໄປແລ້ວ ພີ່ນ້ອງເອີຍ. ມາຫາເຫັດກິນເຂົ້າກ່ອນ ບໍ່ຈິດ. ແກງເຫັດບໍ່? ເຫັດອອກໄດ້ແຖວນີ້ເນາະ. ແກງເຫັດຫຍັງປູ? ເຫັດນັ້ນແລ້ວ ເຫັດລະໂງກ. ນີ້ກໍຊີ້ນໝູນີ້ແຫຼະ. ໃຫ້ພາມາ ມາໃຫ້ຕູດເດ້ ເຫັດລະໂງກ ເຫັດຕູດ ຍັງກິນຕໍ່ຈະໄດ້ ຈະໄດ້. ຫຍາ ລົດຈົກນຳລູກເຈົ້າຫັ້ນນະ ມາຈົກນະ. ມາ ມັນຊິຈັກບ່ວງເດ້ເນາະ. ມາຈົກແມ່ຫຳ ເອົາມາຈົກ ລົດຈົກນັ້ນ. ມີລົດຢູ່ຫາກບໍ່ໃຊ້ນີ້. ແພງ ສະຕາດບາດໜຶ່ງເບິດ 300,000. ຄັກແນ່ດີ. ອັນກໍອຸ້ມມາແລ້ວຫຼັບ. ວ່າມາເບິ່ງຕິ ຫຼັບເສຍເນາະ. ມາ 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 ບາດລະ 5,000. ບາດ 5,000. ຄືສາວຫວຽດມາໃໝ່ໄດ້ເຊົ້າ. ໃຄຢູ່ວ່າມີຜູ້ສາວຫວຽດໃຫ້ຢູ່ເນາະ. ສາວຫວຽດໃນຮ້ານນະ. ຄືດີແທ້ວ່າເນາະ. ຄືບໍ່ໃຫ້ເຮົາເນາະ. ໄປອຸດໜູນກ່ອນໄປຫຍັງເນາະ. ເຮົາກໍຖືເກີບຂາດໆໄປເນາະ ບ່າວຄຳຫຼ້າ. ຖືສົ້ງຂາດພ້ອມເນາະ. ລາວເກີບໃຫ້ຄູ່ໜຶ່ງ. ຄືດີແທ້ເນາະ. ໄປແລ້ວແມ່ ໄປຫາ ໄດ້ແລ້ວບໍ່ ບ່າວແສນ? ຈະລົງຄລິບໄດ້ແລ້ວບໍ່? ອໍ ຖ້າບ່າວແສນພີ່ນ້ອງ ຖ້າບ່າວແສນ ຊິໄດ້ເມືອຫັ້ນແຫຼະພີ່ນ້ອງເອີຍເນາະ. ມາເລີຍເນາະ ບ່າວຄຳຫຼ້າຂຸດເບິດເດ້ເນາະ ບ່າວຄຳຫຼ້າ. ມັນຊິໄດ້ແລ້ວເດ້ ຊິແລ້ວແລ້ວເດ້ ບ່າວແສນເອີຍ. ຊິໄດ້ເອົາປະໄດ້ເດ້ນີ້. ເອົາທໍ່ມາເດີ. ລົງເລີຍໄດ້ເນາະ. ລວດເລັວທັນໃຈດີນີ້ພີ່ນ້ອງເອີຍເນາະ ຈະສຳເລັດແລ້ວເນາະ. ໂອ້ຍ ເອີ້ນວ່າງານຫຍັງນີ້ ງານເໝົາບໍ່ໂຕນີ້? ງານເໝົາ. ເອີ ງານເໝົານີ້ກຸ້ນໆໆ ໂລດແຫຼະພີ່ນ້ອງເອີຍເນາະ. ຖ້າລາຍວັນເດ້. ເອີ ຄັນລາຍວັນເດ້ ສາວເວົ້າອັນນ່າ ຄຳລະ ນີ້ໄດ້ລາຍງານລາຍວັນບໍ່ນີ້? ຄັນງານເໝົານີ້ຊິເປັນແນວໃດ? ງານເໝົາແຫຼະ. ຢາກໄດ້ຫຼາຍເນາະ ຢາກໄດ້ຫຼາຍ. ເອີ ຖ້າລາຍວັນ ຖ້າລາຍວັນນີ້ຕະໂຍດຕະໂຍດເດ້ເນາະ. ວ່ານານຄ່ຳກໍໄດ້. ເອີ ຕິ ວັນລະເທົ່າໃດຕິ? ໄວ້ເຮັດຫຼາຍວັນເອົາໄດ້. ໂອເຄ ໂອເຄ ຂອບໃຈ ຂອບໃຈ. ມາອາບແດ່ ນ້ຳນະ ໃຫ້ມັນໃສໄວນະ. ອາບແດ່ ອາບໃສ່ກັນ ໃຫ້ມັນຈັ່ງໃສໄວ. ເຈົ້າຫຍຸ້ມເດ້ ຫຍຸ້ມປ່ອຍໄປເລີຍເດ້. ບໍ່ແຮງເດ້ເນາະ ຂີ້ງໍເດ້ເນາະ. ຫຍຸ້ມຜູ້ດຽວບໍ່ໄຫວ. ບໍ່ໄຫວແລ້ວພີ່ນ້ອງເອີຍ ມັນບໍ່ຄືໄດໃດ ອັນໄດເຮົາເປັງເລີຍໄດນີ້. ບໍ່ ບໍ່ ກໍຈະໄດ້ກະໃສອີ່ຫຼີນີ້ແຫຼະ. ເອີ ຍາມແລງມັນນ້ຳຄ້າງມັນຊິບົກເດ້. ບົກບໍ່? ບົກເດ້. ເອີ ມາຊ່ອຍກັນນີ້ ມາຫຍຸ້ມຊ່ອຍກັນ. ຍາມແລງມັນກໍບົກເດ້. ເຫັນບໍ່ແຕ່ລະປີ ບົກບໍ່ນຳຫາ? ບົກ. ເອີ ບົກແລ້ວໄດ້ ເຮົາກິນນ້ຳຂຸ່ນຢູ່ ບົກບໍ່ໄດ້ ເຮົາໃນມືເອົານ້ຳຢູ່ເຮືອນພຸ້ນ. ໂອ້ ກໍຂ້ອຍບໍ່ບົກ ກໍຂ້ອຍ 20 ປາຍແມັດ. ນ້ຳສ້າງອັນນັ້ນ. ເອົາ ອັນນັ້ນແຫຼະ ເຮົາຈັ່ງຊິໄດ້ອາໄສນຳເນາະ. ຊິໄດ້ອາໄສຄົນໃກ້ນີ້ແຫຼະເນາະ. ຂ້ອຍບໍ່ບົກ ມາໂລດ ມາໂລດຕິ. ຄັກແນ່ດີພີ່ນ້ອງເອີຍເນາະ. ຊິແລ້ວໄດ້ ຊິແລ້ວໄດ້.